ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ກໍມາພໍ້ກັບສາວຕຸກຄືເກົ່າເນາະພີ່ນ້ອງເນາະ. ມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງໄປທ່ຽວແກ້ງກະເບົາເນາະພີ່ນ້ອງ. ສາວຕຸກກະດົນໆໄປເທື່ອໜຶ່ງເນາະພີ່ນ້ອງເນາະ. ພີ່ສາວຂອງສາວຕຸກເພິ່ນຈ້າງ ເພິ່ນເໝົາລົດໄປເນາະພີ່ນ້ອງ, ເບິດກັນ ເພິ່ນເໝົາລົດໄປປະມານ 3000 ປະມານ 3000 ເນາະພີ່ນ້ອງ. ກະໃຫ້ຍາດຕິພີ່ນ້ອງໄປນຳກັນເບິດທຸກຄົນເນາະພີ່ນ້ອງເນາະ, ກະເຕັມຄັນລົດຢູ່ເດ້. ສາວຕຸກໄປຕັ້ງແຕ່ຄາວທີ່ສາວຕຸກຍັງທຳງານຢູ່ປະເທດໄທເນາະພີ່ນ້ອງເນາະ. ແລ້ວສາວຕຸກກັບມາບ້ານ ສາວຕຸກກະເໝົາລົດໄປແບບນີ້ແຫຼະ. ມາຕອນນີ້ກະສາວຕຸກກະກັບມາຢູ່ບ້ານແລ້ວ, ພີ່ສາວເພິ່ນມາຢ້ຽມບ້ານ ເພິ່ນກະເລີຍພາພີ່ນ້ອງໄປທ່ຽວເນາະພີ່ນ້ອງເນາະ. ໄປກັນເລີຍປະ. ລົດເຕັມເລີຍເນາະ, ໃຜກໍມາ ໃຜກໍມາທ່ຽວ. ໂຕປີນັ້ນເຮົາມາກ່ອນເດ້, ເຮົາມາກ່ອນ ເຮົາມາແຕ່ວັນທີ 10. ໂອ້ 11 ເຮົາກັບກ່ອນສາຍ. ເອີ ຖືກລະ. ອັນນີ້ ຮອດແລ້ວພີ່ນ້ອງ ແກ້ງກະເບົາ. ທີສອງ ວັດສີລາວະນາລາມ. ນີ້ເຮົາຈອດຢູ່ພີ້ ນີ້ຈອດ. ໄປລົງພີ່ນ້ອງ ຮອດແລ້ວ ແກ້ງກະເບົາ ແຫຼ່ງທ່ອງທ່ຽວອີກບ່ອນໜຶ່ງຢູ່ປະເທດລາວເນາະພີ່ນ້ອງເນາະ. ຊ່ວງເທດສະການແບບນີ້ຄົນແຮ່ງຫຼາຍ, ເຮົາລົງໄປເຮົາຊິມີບ່ອນນັ່ງຢູ່ບໍ່? ໄປຫານັ່ງຕູບພີ່ນ້ອງ. ນ້ຳຫຼາຍ. ໂອ້ ພໍ່ໃຫຍ່ເສີດ ຖືກໃຈພໍ່ໃຫຍ່ເສີດແລ້ວເນາະ. ພິງຈົນຄາງສັ່ນແລ້ວພິງ. ມາຫຼິ້ນນ້ຳມາ. ເອີ ໄປ ໄປໂຮງຮຽນໄປເລີຍ ໄປ ມາເລີຍເດີ.